ສະບາຍດີເດີທຸກຄົນ ສະບາຍດີຈາກຫຼວງພະບາງເນາະທຸກຄົນ. ມື້ນີ້ກົບກະມາແຈມກັບໄປທີ່ຈຳປາສັກ ດົນໆຈະຂຶ້ນຮ້ອງເພງໂຊ ຈົນລືມໄປແລ້ວວ່າຕົວເອງເປັນນັກຮ້ອງເນາະທຸກຄົນ. ມື້ນີ້ເປັນປີໃໝ່ມື້ທີ 2 ມີການແຫ່ນາງສັງຂານ ແຕ່ວ່າພວກເຮົາຕ້ອງມາຊາວເຊັກທຸກຄົນ ກໍເລີຍບໍ່ໄດ້ຖ່າຍນາງສັງຂານໃຫ້ທຸກຄົນເບິ່ງ ໄດ້ຖ່າຍແຕ່ໜ້ອຍດຽວ. ກໍຖືວ່າເຂົາເຈົ້າປະກວດເນາະນາງສັງຂານ ແລະ ເຂົາເຈົ້າກໍຄັດເລືອກເອົາຄົນທີ່ຢູ່ໃນແຂວງຫຼວງພະບາງ ໄປແຫ່ພາເລດທຸກຄົນ. ຂະບວນແຫ່ນາງສັງຂານກໍຍິ່ງໃຫຍ່ເລີຍ ຄັກເລີຍ. ນາງສັງຂານປີນີ້ກໍໜ້າຮັກເນາະ ໜ້າຮັກທຸກຄົນເລີຍ. ຕອນນີ້ກົບກໍຢູ່ເດີ່ນລ້ານຊ້າງ ເດີ່ນທີ່ອ້າຍໂຊໂຊມື້ວານນີ້ເນາະ ອ້າຍໂຊໂຊມື້ວານນີ້ ກົບຫັ້ນບໍ່ທັນມາທຸກຄົນ. ມື້ນີ້ເຮົາມາໄວ ມາຊາວເຊັກ ຕອນນີ້ 2 ໂມງປາຍ ມາໄວເນາະ. ອັນນີ້ມື້ວານນີ້ອ້າຍໂຊ ທີມລູກເຂີຍໄຊມອງໂຊກໍຄັກເດ້ ໃຫຍ່ເດ້ ຄົນມາຫຼາຍ ແຕ່ຕອນນີ້ຍັງບໍ່ເຫັນເລີຍ. ດຽວກົບຊິເບິ່ງເບື້ອງຫຼັງເນາະ. ອັນນີ້ຊາວເຊັກກ່ອນຂຶ້ນເວທີທຸກຄົນ. ສະບາຍດີອ້າຍ. ນີ້ ກົບໂຊປະມານ 4 ໂມງນີ້ແຫຼະ ເທ່ໆບອກ 4 ໂມງເນາະ. ບໍ່ຮູ້ວ່າຕອນຮອດໂມງທີ່ວ່າກົບຂຶ້ນ ຄົນຊິມາຫຼາຍສ່ຳໃດເນາະ. ຕຶງຢູ່ໄດ໋ທຸກຄົນ. ກົບຈະມາຮ້ອງເພງດຽວເນາະ ເພງລະດູຝົນທີ່ບໍ່ມີເຈົ້າ ທີ່ວ່າຍອດວິວກໍປະມານ 4 ລ້ານກວ່າວິວ ຖ້າລວມທັງອອດິໂອທັງອັນນັ້ນ ກະຈະຫຼາຍຢູ່ເນາະທຸກຄົນ ເພາະກົບປ່ອຍອອດິໂອກັບ MV. ຄົນກໍເລີ່ມມາແລ້ວເດ້ ແຕ່ອັນນີ້ຄົນຈະມາຫຼາຍທຸກຄົນ ເພາະມີໝ່ອງຫຼິ້ນຫຼາຍເດ້ ເສັ້ນກາງໝ່ອງກົບຢູ່ແຄມຂອງ ສ່ວນຫຼາຍເຂົາເຈົ້າຈະເລີກຫັ້ນ ແລ້ວຈະມານີ້. ມື້ວານນີ້ຈຸອ້າຍໂຊ ໂຊກໍຄົນເຕັມເນາະ. ກົບມາແຈມເພງໜຶ່ງ ເພາະວ່າມັນມີງານຕອນນັ້ນເນາະ ວ່າຊິແຈມອ້າຍເທ່ ອຸດສ່າໄປຊ້ອມ ແຕ່ວ່າງານເຂົາເຈົ້າເລື່ອນ ແລ້ວກົບກໍໄປຢູໂຣບກ່ອນ ກໍໄດ້ຊ້ອມນຳກັນ ກໍເລີຍມາໂຊຢູ່ນີ້ທຸກຄົນ. ຈັກຊິເປັນຈັ່ງໃດ ເຮົາກໍເຕັມທີ່ເນາະ ດົນໆຮັບງານ ດົນໆງານເຂົ້າ ລືມໄປວ່າເປັນນັກຮ້ອງເລີຍເດ້. ງານເບຍລາວເນາະທຸກຄົນ ເພາະກົບກໍເຄີຍຮ້ອງເພງໃຫ້ເບຍລາວເດ້ ກະໄດ້ຢູ່ ເພງຮັກລາວເນາະ ປີລາວ ຮ້ອງເພງໃຫ້ເບຍລາວ ຮ້ອງແຣັບໄດ້. ພ້ອມແລ້ວຕິ. ສະບາຍດີ ຕອນນີ້ເທ່ກໍມາຮອດຫຼວງພະບາງແລ້ວເນາະ ມາເຈີກັນຢູ່ທີ່ງານເບຍລາວ Music Zone Idol Breed ເນາະ ເປັນຄັ້ງແລກທີ່ໄດ້ມາຫຼວງພະບາງເນາະ. ສຳລັບໄວລຸ້ນຫຼວງພະບາງກໍຢ່າລືມ. ເປັນຈັ່ງໃດ ບິວຕາມເກົ່າເລີຍຫວາ? ຄືເກົ່າ ຄືເກົ່າ. ໂອ້ ຄືເກົ່າ. ຈົກໃສ່ວານນີ້ ໄປຈົກບາ. ໂອ້ ຄັກ ບໍ່ຢາກໄປ ຄືແບບ ຕອນແລງ ຕອນແລງ ເອົາແບບເກົ່າຕິ ບິວແບບເກົ່າ. ແຕ່ຝຣັ່ງນີ້ ວ່າ ມືກອງເດ້. ໄປດີ ໄປດີທຸກຄົນ ເອົາເຊັດເກົ່າເນາະ ແມ່ນບໍ່? ເອົາເຊັດເກົ່າ ຍັງເບີໆຢູ່ ຟັງເຮົາກໍເບີໆຢູ່. ຊາວເຊັກ ຊາວເຊັກທຸກຄົນ. ອ້າຍເທ່ພັກທຸກຄົນ ພາກັນມາກິນເຝີກ່ອນ ເຕີມພະລັງ ແລ້ວກິນເຂົ້າປຽກ ປຽກ ກິນກ່ອນເນາະ ຈັກໜ່ອຍເຮົາກໍໄປ ກັບໄປ. ຕອນນີ້ເຈີກັບລິວກອນ ຄູ່ນີ້ເນາະ ຄູ່ແຣັບເປີ ເພງລະດູຝົນ ຄວາມຮັກສອງເຮົາມັນຄົງຈົບ ນີ້ແຫຼະ ນີ້ແຫຼະ ເຈົ້າຂອງເນາະ ເພາະພວກເຮົາບໍ່ໄດ້ເຂົ້າ MV ເດີທຸກຄົນ ໃນເພງກົບຫັ້ນ ມີແຕ່ນ້ອງຊາຍ ນ້ອງຮັກເຂົ້າເປັນ MV ລິບຊອກລິບຊິງ ພວກເຮົາໜ້ານັກຮ້ອງຢູ່ນີ້ສອງຄົນ. ເອົາ ກິນເຂົ້າກ່ອນ. ຮ້ອນແລ້ວ ເຂົ້າປຽກມັນຮ້ອນ. ບັດນີ້ເຮົາກໍຊິໄປເນາະ ໂຊຊິໄດ້ໂຊເນາະ ອ້າຍເທ່ເນາະ ກົບແຈມນຳໜ້ອຍໜຶ່ງ ແຕ່ຊິວໆເນາະ. ຕອນເຊົ້າເຊັກຄົນບໍ່ຫຼາຍ ແຕ່ຕອນນີ້ໜ້າຈະຫຼາຍ. ມັນຍັງຮ້ອນຢູ່ເດ້ ອາກາດ ໂອ້ ອົບເອົ້າຫຼາຍ ຮ້ອນຈົນກະທັ່ງແບບໄຟໃນງານ ໄຟເທິງເວທີຈົນດັບ. ໄຟດັບເນາະ ມື້ວານນີ້ ໄອ້ໂຊຊາວເຊັກກໍດັບ. ມາເບິ່ງກັນວ່າຊິເປັນຈັ່ງໃດເນາະ. ວັນນີ້ຖ່າຍເບື້ອງຫຼັງໃຫ້ທຸກຄົນເບິ່ງ ທີມງານ ທີມງານ. ປາ ຕອນນີ້ຄົນເຕັມແລ້ວທຸກຄົນ. ໄປ ເອົາດີໆເດີເຮົາ ສົ່ງເຂົ້າດີໆເດີ. ໄປ ໄປ. ເອີ ແຫຼກໆ. ມາໃນນາມສິນລະປິນເນາະມື້ນີ້ເນາະ ກັບຢູທູບເບີ. ກິນເອົາຟິວກັນເນາະທຸກຄົນ. ກຽມແລ້ວທຸກຄົນ ກຽມຂຶ້ນແລ້ວເນາະ ຄົນຫຼາຍເລີຍ. ກໍໃສ່ອຽນັ້ນ ຕອກໆໆໆ ໄດ້ຍິນສຽງເມໂທຣໂນມ ສຽງຈັງຫວະ ຕອກໆໆໆ ກັບສຽງນັກດົນຕີເນາະ ຈະລົມກັນຜ່ານນີ້. ຄົນຫຼາຍເດີທຸກຄົນ. ສາມາດໄປຊື້ໄດ້ຕາມຮ້ານຄ້າ ເຮົາບໍ່ຢາກຂຶ້ນໂຊໂຕກັນເນາະ. ສິນຄ້າຄ້າໄດ້ເລີຍ ມາຈອບເບິ່ງ ມາຈອບເບິ່ງ. ໃຜທີ່ວ່າໄປຊື້ ໂຊເພງທີສີ່ ເພງທີສີ່ເຮົາຈະຂຶ້ນເວທີ ທີ່ສາມາດຂຶ້ນໄປເບິ່ງຈຸດຫຼາກຫຼາຍຮ້ານທີ່ ອັນນີ້ຈອກເອເຊີຣີຝາກມາໃຫ້ເນາະ ກັບໄອ້ເທ່ ແຊນ ອີ່ຫຍັງ ອ່ານຜິດຢ່າສູ່ວ່າແຊນເລ່ບໍ່ທຸກຄົນເດີ. ລຸຍວິຕອງເດ້ນີ້ ອອບຟິຊຽວເນາະ. ຂອບໃຈເດີ ຂອບໃຈເອເຊີຣີຫຼາຍໆ ງາມໆໆ. ເທ່ຂຶ້ນໄປແລ້ວ ໄອ້ເທ່ຂຶ້ນແລ້ວ. ດີດນ້ຳເລີຍ. ຄົນຫຼາຍເດີທຸກຄົນ ເບິ່ງ ກໍເອົາໂທລະສັບຖ່າຍເນາະ ຊູມໄປເບິ່ງ. ບົດເພງນີ້ກໍມອບໃຫ້ສຳລັບຄົນທີ່ອົກຫັກມາມື້ນີ້ເດີ. ອັນນີ້ກໍເປັນເຊັດທີ່ວ່າພວກເຮົາຊ້ອມກັນເນາະ ຜູ້ໃດເບິ່ງຄລິບເກົ່າກໍຈະເຫັນ. ອັນນີ້ເພງຄົນບໍ່ຖືກຮັກເນາະ. ເຮົາຖ່າຍຫຼາຍບໍ່ໄດ້ທຸກຄົນ ມັນຈະຕິດລິຂະສິດເນາະ. ດຽວກົບຈະຖ່າຍເປັນຊັອດເປັນຊັອດໄປເດີທຸກຄົນ. ຂຶ້ນໂຊຮຽບຮ້ອຍທຸກຄົນ ແຕ່ວ່າຕື່ນເຕັ້ນຢູ່ເດ້ເນາະ ແຕ່ວ່າເຮົາກິນເບຍໃສ່ແດ່ ມັນກະກຶມໆ ກະພໍດີມ່ວນ. ເປັນຈັ່ງໃດ ຮູ້ສຶກຈັ່ງໃດ? ຕື່ນເຕັ້ນ ຕື່ນເຕັ້ນແມ່ນບໍ່? ອັນນີ້ເປັນເວທີແລກຂອງໂຕເລີຍແມ່ນບໍ່? ແມ່ນ ຄົນຫຼາຍເນາະ ແລ້ວກະດີໃຈ ເຂົາເຈົ້າຮ້ອງເພງເຮົາໄດ້ເດ້ ເຂົາບໍ່ເຄີຍເຫັນນັກຮ້ອງຈັກເທື່ອ. ຄັກໆໆ ເປັນຄົນແຣັບເດີ. ອັນນີ້ຄົນແຣັບ ຄົນແຣັບລະດູຝົນທຸກຄົນ. ແມ່ນໆ ໂອ້ ຄັກໆ ຕາມໆ ຈົບໄປດ້ວຍດີ ເຮົາແຈມເພງໜຶ່ງເນາະທຸກຄົນ. ມ່ວນເນາະທຸກຄົນ ຕອນນີ້ກໍຖ້າໄອ້ເທ່ໂຊແລ້ວກ່ອນ ອອກມານອກເມືອງເນາະທຸກຄົນ ມາເອົາຟິວບັດ ເພາະວ່າປົກກະຕິເຮົາກໍເປັນຢູທູບເບີ. ອັນນີ້ທາງເຂົ້າທຸກຄົນ ຮຽບຮ້ອຍ ປຽກຕີນເນາະ ເປື້ອນເດ້. ຄົນກໍມາບັກຫຼາຍເດ້ ແຕ່ບໍ່ມີໃຜຮູ້ຈັກເຮົາເນາະ. ມີການກວດໂຕກັນ. ມາ ມາ ມາພີ່ ມີຄົນຈື່ເສຍໄດ້ວ່ານັກຮ້ອງກັບເຂົ້າ ນັກຮ້ອງກັບເຂົ້າ. ໂອ້ ຄົນຫຼາຍເວີຍ. ຫຼາຍເນາະ ຫຼາຍເນາະ ພື້ນນີ້ປຽກເວີຍທຸກຄົນ ພື້ນປຽກເນາະ. ຝັ່ງນີ້ກໍຈະເປັນບູດຂາຍເຄື່ອງຂາຍເບຍ. ອັນນີ້ກົບຈະມາຫາອ້າຍຮັກເນາະທຸກຄົນ ເພາະວ່າເຮົາເຮັດວຽກຢູ່ນີ້ດົນເດ້ ກໍຮູ້ຈັກຫຼາຍຄົນເນາະ. ພວກເຮົາກະໂຊແລ້ວ ໄອ້ເທ່ໂຊແລ້ວ ກະພາກັນມາຊິວໆຕໍ່ທຸກຄົນ ຫຼັງເວທີເນາະ. ຄລິບເບົາໆມື້ນີ້ ຍັງບໍ່ປຽກນ້ຳເດ້ນີ້. ໂຊຈົບແລ້ວທຸກຄົນ ບັດນີ້ເຮົາກະຊິໄປປາຕີ້ກັນເດ້ ບັດນີ້ເຮົາຊິໄປເສັ້ນກາງທຸກຄົນ ພາທີມງານໄປເນາະ. ໄອ້ເທ່ຍັງບໍ່ເຄີຍຫຼິ້ນປີໃໝ່ຢູ່ຫຼວງພະບາງຈັກເທື່ອ ດຽວຊິພາໄປເຊຍ. ໄປໆ ບັດນີ້ ໄປຂຶ້ນລົດ. ມີປືນອີກວ່ະ ເຊຍ. ກຽມມາແຕ່ພຸ້ນວ່ະ. ໄປໆ let's go. ຊອກກິນເຂົ້າແລ້ວທຸກຄົນ ຕະຫຼາດມືດບັດນີ້ ໃນຫ້ອມນີ້ແຫຼະ ໃນຫ້ອມນ້ອຍໆ. ກິນຕຳໝາກຫຸ່ງຫຍັງກ່ອນເນາະ ມັນມີອັນຂອງກິນສຸກຫຍັງເດ້. ໃຫ້ນ້ອງທີມງານນັກດົນຕີເຮົາມາ ໄປນີ້ແຫຼະ ນີ້ແຫຼະ ໄປທາງໜ້ານີ້. ມີຕຳ ມີເຂົ້າອັນ ເຂົາເຈົ້າຣີວິວກ່ອນທີ່ຈະກິນເຂົ້າຫຼາຍໆ ມັນບໍ່ດີດອກ. ຮະ? ມັນຕົວແຊບນະ ມັນກະແຊບເບິດແຕ່ນີ້. ນີ້ລະແວກນີ້ ຊື້ຈັ່ງຊີ້ແລ້ວກໍໄປກິນ ໄປນັ່ງຢູ່ພຸ້ນກ່ອນ. ນີ້ມີໝ່ອງນັ່ງບໍ່ລະ? ວ່າ ຮ້ານໃດກໍແຊບເບິດອັນນີ້. ມາກິນເຂົ້າແລງເນາະບັດນີ້ທຸກຄົນ ຕຳຫຼວງພະບາງແຊບເບິດນະ. ອໍ ເຂົາປິດເວີຍ ເຂົາປິດ. ເອົາມານັ່ງທາງໜ້າກໍໄດ້ ເຮົາເປັນໄກເນາະທຸກຄົນ ທົວໄກ. ໄປ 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 ຊິວໆ. ມີໝ່ອງນັ່ງບໍ່? ໄອ້ນ້ອງເຮົາຫຼາຍເດ້ ທີມງານເນາະ. ນີ້ແຫຼະ ສ່ວນຫຼາຍກົບກໍກິນຮ້ານນ້ອງຮັກກົບຢູ່ຂ້າງໜ້າ ມັນປິດຫຼືວ່າເປີດ? ນີ້ແຫຼະ ຊອກໂຕະນີ້ແຫຼະ ແຖວນີ້ແຫຼະ. ນ້ອງເຮັດ ຕຳບັກຫຸ່ງຫຼວງພະບາງ ແຊບສຸດແຫຼະໃນລາວ. ແຊບ ຕຳແບບ ແມ່ນ ອອຣິຈິນອລເລີຍ. ເປັນຈັ່ງໃດ ໄສ້ອົ່ວ? ແຊບ ຟອດ ຮະ? ສຸດຍອດ ໂຄດແຊບ ສຸດຍອດ. ເອົາ ໃສ່ ກິນເຂົ້າກັນເນາະທຸກຄົນເນາະ. ກິນໄສ້ອົ່ວທຸກຄົນ. ປ້າ ຈ້ຳອັນນັ້ນ ເປັນຈັ່ງໃດ ມັກແຮງ ໄສ້ອົ່ວ. ຢ້ານຈະບໍ່ພໍ ເອົາລົງກັບດຽວ ເອົາລົງຫຼາຍຄົນ. ທຸກຄົນ ບັດນີ້ກິນເຂົ້າອີ່ມແລ້ວທຸກຄົນ ບັດນີ້ຈະໄປເສັ້ນກາງເນາະ. ຊິປຽກແລ້ວເດ້ບັດນີ້ ມື້ນີ້ຍັງບໍ່ປຽກເນາະ. ຕອນນີ້ 8 ໂມງເຄິ່ງທຸກຄົນ. ໄປ ບັດນີ້ເຮົາຊິໄປປຽກກັນເນາະ. ອໍ ຄຶກຄັກເລີຍມື້ນີ້. ອັນນີ້ເປັນບັນຍາກາດມື້ທີສອງເນາະທຸກຄົນ ປີໃໝ່ລາວຢູ່ຫຼວງພະບາງ 8 ໂມງເຄິ່ງເນາະ ກຳລັງຄຶກຄັກ.